ໃນວັນທີ 4 ພຶດສະພາ 2026 ອົງການພັດທະນາຕົວເມືອງປາກຊັນ ຮ່ວມກັບອົງການປາກຊັນ ມືລະທົງ ແລະ ອຳນາດການປົກຄອງສອງບ້ານຂອງເມືອງປາກຊັນ ແຂວງບໍລິຄຳໄຊ ຄື ບ້ານສີສະອາດ ແລະ ບ້ານໂພນສະອາດ ໄດ້ຮ່ວມກັນຈັດກິດຈະກຳອະນາໄມລວມ ເກັບຂີ້ເຫຍື້ອ ແລະ ຖົງຢາງລຽບຕາມເສັ້ນທາງເລກທີ 13 ໃຕ້ ບໍລິເວນຂອບເຂດບ້ານຂອງຕົນຂຶ້ນ. ໂດຍເຂົ້າຮ່ວມຕິດຕາມຂອງທ່ານນາງ ເຂນໝັ້ນ ລໍມະນີ ຮອງປະທານຜູ້ປະຈຳການອົງການພັດທະນາຕົວເມືອງປາກຊັນ, ທ່ານ ວັນ ສີທະນູສິນ ຫົວໜ້າໂຄງການປາກຊັນມືລະທົງ ພ້ອມດ້ວຍອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນທັງສອງບ້ານເຂົ້າຮ່ວມ. ຈຸດປະສົງໃນການຈັດກິດຈະກຳໃນຄັ້ງນີ້ ກໍເພື່ອເປັນການປູກຈິດສຳນຶກຮັກສາຄວາມສະອາດໃຫ້ແກ່ຊຸມຊົນພາຍໃນເມືອງປາກຊັນ ເພື່ອເປັນການຟື້ນຟູສະພາບສິ່ງແວດລ້ອມພາຍໃນຕົວເມືອງໃຫ້ຍືນຍົງ. ການຈັດກິດຈະກຳກຳຈັດຂີ້ເຫຍື້ອຕົກຄ້າງຕາມພື້ນທີ່ສາທາລະນະ, ຕະຫຼາດ, ຕາມເສັ້ນທາງເລກທີ 13 ໃຕ້ ໃຫ້ກັບຄືນສູ່ສະພາບສະອາດສວຍງາມ ເພື່ອສ້າງສູນການຮຽນຮູ້ດ້ານການຈັດສັນຂີ້ເຫຍື້ອ, ໃຫ້ຄວາມຮູ້ ແລະ ຝຶກປະຕິບັດການແຍກຂີ້ເຫຍື້ອທີ່ຖືກຕ້ອງ ແກ່ເຍົາວະຊົນ ແລະ ປະຊາຊົນເມືອງປາກຊັນ ສາມາດນຳໄປໃຊ້ໄດ້ຈິງໃນຄົວເຮືອນ ແລະ ສະຖານທີ່ເຮັດວຽກ ເພື່ອສ້າງການມີສ່ວນຮ່ວມຂອງທຸກພາກສ່ວນ, ສ້າງຄວາມຮ່ວມມືລະຫວ່າງໂຮງຮຽນ, ວັດ, ອົງການຈັດຕັ້ງບ້ານ ແລະ ພໍ່ຄ້າແມ່ຄ້າ ໃຫ້ເປັນກຳລັງຫຼັກໃນການດູແລຮັກສາຄວາມສະອາດຮ່ວມກັນ ເພື່ອສ້າງລະບົບຈັດການຂີ້ເຫຍື້ອທີ່ຍືນຍົງ, ລິເລີ່ມລະບົບຄັດແຍກຂີ້ເຫຍື້ອຕັ້ງແຕ່ຕົ້ນທາງ ແລະ ຫາຊ່ອງທາງນຳຂີ້ເຫຍື້ອຣີໄຊເຄິນໄປສ້າງມູນຄ່າກາຍເປັນກອງທຶນພັດທະນາຊຸມຊົນໃນເມືອງປາກຊັນ ເພື່ອສ້າງຊຸມຊົນຕົວແບບ ໃຫ້ເມືອງປາກຊັນກາຍເປັນຕົວຢ່າງທີ່ດີດ້ານຄວາມສະອາດ ເພື່ອໃຫ້ພາກສ່ວນອື່ນໆມາສຶກສາຮຽນຮູ້ ແລະ ຂະຫຍາຍຜົນຕໍ່ໄປ. ເຊິ່ງວິໄສທັດໂຄງການເມືອງປາກຊັນເປັນເມືອງຕົ້ນແບບແຫ່ງຄວາມສະອາດງາມຕາ ທີ່ຂັບເຄື່ອນດ້ວຍພະລັງອາສາສະໝັກຂອງໄວໜຸ່ມເມືອງປາກຊັນ 5 ປີຂ້າງໜ້າ. ພາຍໃນປີ 2031 ປາກຊັນຈະກາຍເປັນຊຸມຊົນປອດຂີ້ເຫຍື້ອ, ທຸກຄົວເຮືອນຮູ້ຈັກ ແລະ ເຂົ້າໃຈໃນການປະຕິບັດການແຍກຂີ້ເຫຍື້ອ. ມື້ນີ້ກໍຄືວ່າໄດ້ມີກິດຈະກຳສ້າງຂະບວນການອອກແຮງງານລວມ ສົມທົບບ້ານສີສະອາດ ສົມທົບກັບໂຄງການ ແລະ ກະໜ່ວຍງານ ອບຕ ເມືອງ ທີ່ໄດ້ມີການອອກແຮງງານລວມອະນາໄມຖະໜົນຫົນທາງຂອງບ້ານສີສະອາດຂອງພວກເຮົາ ໃຫ້ມັນມີຄວາມເປັນຄວາມສະອາດໃນຕົວເມືອງ ຫຼືວ່າໃນບ້ານສີສະອາດຂອງພວກເຮົາ. ສະນັ້ນ ຂ້າພະເຈົ້າໃນນາມຕາງໜ້ານາຍການປົກຄອງບ້ານ ຮຽກຮ້ອງປົກປັກຮັກສາຄວາມສະອາດຊ່ວຍກັນ ໂດຍສະເພາະແລ່ນລົດຕາມຖະໜົນຫົນທາງ 13 ໃຕ້ນີ້ ຂໍຮຽກຮ້ອງມາຍັງ ຈົ່ງຮັກສາຄວາມສະອາດຊ່ວຍບ້ານສີສະອາດຂອງພວກເຮົາ. ຂໍຂອບໃຈ.